ຢູ່ກັບແມ່ບໍ່ມື້ນີ້ບໍ່? ເອື້ອຍໄປໃສເດ້? ເອື້ອຍໄປໃສ? ຮະ? ເອື້ອຍເຈົ້າໄປໃສ? ເອື້ອຍໄປໂຮງຮຽນແລ້ວ. ຂ້ອຍໄປເຫັນເຈົ້າເຕັ້ນຢູ່ວານນີ້ ຂ້ອຍເຮົາເບິ່ງຄລິບບ່າວລາວ ປ້າ ສະຫຼອຍເຮັດຄັກອີ່ຫຼີ ເຕັ້ນເບິ່ງດູ ເຕັ້ນແບບວານນີ້ໄດ້ຢູ່ບໍ່? ໂອ້ ວ່າເຕັ້ນແບບມື້ວານນີ້ນະ. ເອົາແລ້ວ ຂ້ອຍບໍ່ເຄີຍເຫັນເຈົ້າເຕັ້ນຈັກເທື່ອເລີຍ ຂ້ອຍເຮົາໄປເບິ່ງ ປ້າໂທ້ ຖືວ່າຊົດຊົງອົງເອວເພິ່ນເລີຍນີ້ ມາເຕັມເລີຍນະ. ເມົາແລ້ວບໍ່ ຍັງເຕັ້ນໄດ້ຮະ? ໂອ້ໂຫ ເມົາແລ້ວ. ຜົວເພິ່ນວ່າ ປ່ອຍໃຫ້ເພິ່ນກິນມື້ນີ້ວ່າຊັ້ນ ມື້ນີ້ມື້ເພິ່ນກິນ ເພິ່ນວ່າ. ໂອ້ ແຕ່ເກົ່ານີ້ພວກແອລກໍຮໍນີ້ບໍ່ໄດ້ກິນເລີຍ? ບໍ່ ແຕ່ເກົ່າເຮົາບໍ່ໄດ້ໄປໃສ. ໄມ່ໄດ້ຢູ່ໄມ່ໄດ້ກິນເລີຍເນາະ. ເອົາ ສະບາຍດີ FC ກ່ອນ. ສະບາຍດີ FC. ມີຂໍໂທດເພິ່ນແດ່ບໍ່ ເຮັດເພິ່ນເລີຍໄປມື້ວານນີ້? ເຈົ້າກໍບໍ່ໄດ້ສະບາຍດີຮອດບ່າວລາວຊ້ຳ ເມື່ອວານນີ້ກໍໄດ້. ໃຜ? ເຈົ້າຫາ ຍ່າງຫຼົບໄປຫຼົບມາເຊີຍໆຢູ່. ເອົາ ຄືບໍ່ສະບາຍດີເລີຍ? ຮະ ຄືວ່າຕອນເພິ່ນເອົາກ້ອງເຮົາໄປທຳອິດ ຄືວ່າໄມ່ໄດ້ເຫັນສະບາຍດີເພິ່ນ. ອ້າວ ສະວີ ສະບາຍ ສະບາຍເດີ ສະບາຍ. ມີຢາກຂໍໂທດເພິ່ນແດ່ບໍ່? ບໍ່ພໍ. ຊິມີຂໍໂທດ FC ແດ່ບໍ່ ສາວລອຍ? ຮະ ເພິ່ນເຫັນວານນີ້ມີງາມເລີຍເດ້ເພິ່ນວ່າ. ໃຜ? ເອົ້າ ເພິ່ນເຫັນເຈົ້າເຕັ້ນວານນີ້ເດ້. ຄລິບວ່ານ້ອງເຫັນບໍ່? ບໍ່ເຫັນ. ຍົກມືຂໍໂທດ FC ແດ່ແຫຼະ. ອ່ະ ຂໍໂທດເດີ FC. ຜິດພາດໄປແລ້ວແມ່ນບໍ່? ຜິດພາດແລ້ວ. ຢາກມ່ວນແມ່ນບໍ່? ຢາກມ່ວນ. ກົດດັນ ກົດດັນມາຫຼາຍແລ້ວບໍ່ນີ້ນະ? ກົດດັນມາຫຼາຍແລ້ວເນາະ. ວ່ານີ້ເຖິງຂ່າວປ່ອຍເນາະ. ຈະເອ ເພິ່ນເຖິງຂ່າວປ່ອຍມື້ວານນີ້. ມາຄາວນີ້ແລ້ວຂ້ອຍໄປ ເຂົາຢູ່ ມື້ນີ້ກະມາແຕ່ເຊົ້າທຸກຄົນເອີຍ ຊື້ຢາມາ ແລ້ວກະຊິເຂົ້າໄປລອງໃຈເພິ່ນອີກວ່າບໍ່ໄດ້ຊື້ມາ. ຂ້ອຍຫັ້ນເອົາມາແຜງໜຶ່ງເນາະ ກໍຄືຍັງບໍ່ທັນໄດ້ຈ່າຍເງິນອີ່ແມ່ດອກ ແຜງລະ 10,000. ຄັນວ່າຊິເອົາມາສອງແຜງມັນກໍ 20,000 ພຸ້ນ 20,000 ກໍຕົກຢູ່ 40 ບາດ. ກະຢ້ານເຂົາບໍ່ມີເງິນຈ່າຍແດ່ນະທຸກຄົນເນາະ. ເຮົາກະບໍ່ໄດ້ເອົາມາໃຫ້ຊື່ໆເນາະ ເພາະວ່າຖ້າເອົາມາໃຫ້ຊື່ໆ ເຂົາຊິລືມເນາະ ຫຼືວ່າເຂົາຊິເຄີຍຕົວະເນາະ ແບບວ່າ ຖ້າໃຫ້ຜູ້ນັ້ນຜູ້ນີ້ເອົາມາໃຫ້ຊີ້ນະ. ເຮົາກໍເລີຍວ່າເອົາມາຂາຍເນາະ ເພິ່ນວ່າໃຫ້ເອົາມາໃຫ້ແດ່ ມາຮອດພີ້ແລ້ວເພິ່ນຈະເອົາເງິນໃຫ້ ປະມານນີ້ເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບາງ ພໍ່ແມ່ພີ່ນ້ອງ. ຂ້ອຍຊື່ບ່າວບາງເດີພີ່ນ້ອງເດີ. ຖ້າວ່າມື້ນີ້ຂ້ອຍຖ່າຍຄລິບໄປແລ້ວຜິດພາດປະການໃດ ຂໍໂທດຂໍອະໄພເນາະ ໃນສິ່ງທີ່ຂ້ອຍບໍ່ໄດ້ຕັກເຕືອນລາວເນາະ. ບາງທີລາວກໍຢາກນອນລາວກໍນອນ ຢາກນັ່ງລາວກໍນັ່ງຫັ້ນນະທຸກຄົນ. ກໍຂໍໂທດຂໍອະໄພພີ່ໆທຸກຄົນນະຄັບ. ມື້ນີ້ຂ້ອຍກໍເຂົ້າມາຫາເພິ່ນອີກ ຢູ່ເຮືອນຢູ່ເນາະ. ຊິເຮົາໄປຖາມ ແຕ່ວ່າມື້ນີ້ບໍ່ເຫັນບຸນເພັງເດ້ແຫຼະທຸກຄົນ. ແຕ່ກະຊື້ອັນວຸ້ນມາແດ່ເນາະ ຊື້ວຸ້ນມາ 5,000 ເນາະ 5,000 ກະເປັນເງິນຢູ່ 10 ບາດເນາະ 10 ບາດທຸກຄົນ. ກະຖ້າບໍ່ເຫັນເຮົາກະ ຖ້າວ່າລາວໄປໂຮງຮຽນ ເຮົາກະຊິເອົານຳໄປໃຫ້ຢູ່ໂຮງຮຽນເນາະ. ກະມີແຕ່ລໍລຸ້ນເບິ່ງນຳກັນທຸກຄົນ. ໄປ ຊິເຮົາໄປເລີຍທຸກຄົນເນາະ ແລ້ວກະຊິເອົາຢາໄປໃຫ້ເພິ່ນແຜງໜຶ່ງ 20 ບາດທຸກຄົນເນາະ. ໄປ. ມື້ນີ້ກະຊິເຮົາໄປຫາເພິ່ນນຳກັນເດີທຸກຄົນເດີ. ໄປ ຢູ່ຢູ່ບໍ່? ບຸນເພັງໄປເຊີເດ້ ບຸນເພັງນີ້ຄືໄມ່ໄດ້ຍິນສຽງເລີຍເນາະ. ຮະ ໃຜນໍອັນນະ? ເພິ່ນເລີຍນະທຸກຄົນ ນີ້ສ່ອງເບິ່ງອີກ. ເອ ຢູ່ກັບແມ່ບໍ່ມື້ນີ້ບໍ່? ເອື້ອຍໄປເຊີເດ້? ເອື້ອຍໄປໃສ? ຮະ? ເອື້ອຍເຈົ້າໄປໃສ? ເອື້ອຍໄປໂຮງຮຽນແລ້ວ. ຕິໂທ ລົງມາຢູ່ລຸ່ມໄດ້ບໍ່? ຮ້ອນແຮງອີ່ຫຼີທຸກຄົນເດ້. ເອົາແຕ່ເຊົ້າ ນີ້ຄືຝົນຊິຕົກແດ່ ຫຼືວ່າໄປຢູ່ຮົ່ມໄມ້ກໍໄດ້. ຢູ່ຮົ່ມໄມ້ໄດ້ບໍ່? ຢ້ານໄກ່ຂຶ້ນບໍ່? ຢ້ານໄກ່ຂຶ້ນ. ປີ້ງເລີຍເປັນເລີ? ໄກ່ອະ. ເອົ້າ ສະບາຍດີສາວລອຍ. ສະບາຍດີ. ຂ້ອຍໄປເຫັນເຈົ້າເຕັ້ນຢູ່ວານນີ້ ຂ້ອຍເຂົ້າໄປເບິ່ງຄລິບບ່າວລາວ. ປ້າ ສາວລອຍເຮັດຄັກອີ່ຫຼີ ເຕັ້ນເບິ່ງດູ ເຕັ້ນແບບວານນີ້ໄດ້ບໍ່? ໂອ້ ວ່າເຕັ້ນແບບມື້ວານນີ້ນະ. ບໍ່ໄດ້. ເອົາແລ້ວ ຂ້ອຍບໍ່ເຄີຍເຫັນເຈົ້າເຕັ້ນຈັກເທື່ອເລີຍ ຂ້ອຍເຂົ້າໄປເບິ່ງ ປ້າໂທ້ ຖືວ່າສົດຊົງອົງເອວເພິ່ນນີ້ມາເຕັມເລີຍນະ. ເມົາແລ້ວບໍ່ ຍັງເຕັ້ນໄດ້ອະ? ໂອ້ໂຫ ເມົາແລ້ວ. ຜົວເພິ່ນວ່າ ອັນ ປ່ອຍໃຫ້ເພິ່ນກິນມື້ນີ້ວ່າຊັ້ນ ມື້ນີ້ມື້ເພິ່ນກິນ ເພິ່ນວ່າ. ໂອ້ ແຕ່ເກົ່ານີ້ພວກແອລກໍຮໍນີ້ບໍ່ໄດ້ກິນເລີຍ? ບໍ່ ແຕ່ເກົ່າເຂົາບໍ່ໄດ້ໄປໃສ. ບໍ່ໄດ້ຢູ່ ບໍ່ໄດ້ກິນເລີຍເນາະ. ເອົ້າ ສະບາຍດີ FC ກ່ອນ. ສະບາຍດີ FC. ມີຂໍໂທດເພິ່ນແດ່ບໍ່ ເຮັດເພິ່ນເລີຍໄປມື້ວານນີ້? ເຈົ້າກໍບໍ່ໄດ້ສະບາຍດີຮອດບ່າວລາວຊ້ຳ ມື້ວານນີ້ກໍໄດ້. ໃຜ? ເຈົ້າຫາ ຍ່າງຫຼົບໄປຫຼົບມາເຊີຍໆຢູ່. ເອົ້າ ຄືບໍ່ສະບາຍດີເລີຍ? ຮະ ຄືວ່າຕອນເພິ່ນເອົາກ້ອງເຮົາໄປທຳອິດ ຄືວ່າບໍ່ໄດ້ເຫັນສະບາຍດີເພິ່ນ. ອ້າວ ສະວີ ສາວລາຍ ສາວລາຍເດີ ສາວລາຍ. ມີຢາກຂໍໂທດເພິ່ນແດ່ບໍ່? ບໍ່ຂໍ. ຊິມີຂໍໂທດ FC ແດ່ບໍ່ ສາວລອຍ? ຮະ ເພິ່ນເຫັນວານນີ້ມີງາມເລີຍເດ້ເພິ່ນວ່າ. ໃຜ? ເອົ້າ ເພິ່ນເຫັນເຈົ້າເຕັ້ນວານນີ້ເດ້. ຄລິບວ່ານັ້ນເຫັນບໍ່? ບໍ່ເຫັນ. ຍົກມືຂໍໂທດ FC ແດ່ແຫຼະ. ອ່ະ ຂໍໂທດເດີ FC. ຜິດພາດໄປແລ້ວແມ່ນບໍ່? ຜິດພາດແລ້ວ. ຢາກມ່ວນແມ່ນບໍ່? ຢາກມ່ວນ. ກົດດັນ ກົດດັນມາຫຼາຍແລ້ວບໍ່ນີ້ນະ? ກົດດັນມາຫຼາຍແລ້ວເນາະ. ວ່ານີ້ເຖິງຂ່າວປ່ອຍເນາະ. ຈະເອ ເພິ່ນເຖິງຂ່າວປ່ອຍມື້ວານນີ້. ມາຄາວນີ້ແລ້ວຂ້ອຍໄປ ເຂົາຢູ່ເຮືອນ. ແຕ່ເກົ່າບໍ່ໄດ້ໄປນະ. ບໍ່ໄດ້ໄປໃສ. ນີ້ເຂົາຕີລັງກາແລ້ວ. ໂອ້ ຕີລັງກາເລີຍ ເລີ່ມແລ້ວເນາະ. ເມື່ອຍ ຢູ່ເຮືອນເນາະ. ເຕັ້ນກ່ອນ. ພໍແລ້ວ. ວ່າຊິເຕັ້ນ ໄປນັ່ງຢູ່ພຸ້ນກໍໄດ້ຕິ ສາວລອຍ. ນັ່ງຢູ່ຮົ່ມໄມ້ນະ ມັນຮ້ອນອີ່ຫຼີນີ້. ໄປ ໄປຫາໜໍ່ໄມ້ແຄ່ນີ້. ໄປຫາໜໍ່ໄມ້ແລ້ວ. ບຸນເພັງໄປໂຮງຮຽນ ບຸນເພັງ. ຂ້ອຍປັດແຕ່ເຊົ້າ. ເດ້ນີ້ກໍສະອາດງາມຕາ. ໂອ້ ບຸນເພັງນັ້ນເຮີ ຮະ ທີ່ວ່າແຕ່ສອງເວນ. ໂອ້ຍ ລາວຈະໄປໂຮງຮຽນເນາະ. ເດ້ກໍສະອາດຊ່ຳນີ້ແຫຼະ ກໍຄ່ອຍກວາດໄປເທື່ອນ້ອຍເທື່ອນ້ອຍ ໄປກະມັນຊິຫຼາຍ. ມື້ນີ້ບ່າວບັງເຮົາມານີ້ກະ ຢາກເຮົາມາຫາບຸນເພັງ ແຕ່ວ່າບຸນເພັງບໍ່ຢູ່ແລ້ວທຸກຄົນ. ເພິ່ນໄປໂຮງຮຽນແລ້ວ ບຸນເພັງກໍໄດ້ ກະເພິ່ນຢູ່ແຕ່ແມ່ເພິ່ນເນາະ ກະຢູ່ແຕ່ແມ່ກໍບໍ່ເປັນຫຍັງທຸກຄົນເນາະ. ເຮົາກະເອົາຢົມເອົາຢາຫຍັງໃຫ້ເພິ່ນຫັ້ນນະ ກະຊິເອົາວຸ້ນມະພ້າວໃຫ້ຈັກໜ້ອຍໜຶ່ງເນາະ ໃຫ້ຈັກສອງສາມອັນ ແລ້ວກະໄປໃຫ້ບຸນເພັງເພິ່ນໄດ້ປັນໝູ່ກິນຢູ່ໂຮງຮຽນແດ່. ໝູ່ລາວກໍຫຼາຍເດ້ຢູ່ໂຮງຮຽນເດ້. ບາງທີຂ້ອຍກໍອາດຈະໄດ້ກັບເມືອ ແລ້ວກະຊື້ເອົາຈັກຖົງໜຶ່ງນຳອີ່ແມ່ອີກ ເພາະວ່າຖົງໜຶ່ງມັນຈະຕົກຢູ່ 10 ພັນເນາະ 10 ພັນມັນຈະມີຢູ່ປະມານ 20 ອັນນີ້ແຫຼະທຸກຄົນ. ຂ້ອຍນັບເບິ່ງມື້ເຊົ້ານີ້ຢູ່ ແຕ່ຂ້ອຍກໍຊິໄປແຈກໃຫ້ເຂົາຢູ່ໂຮງຮຽນເລີຍ ຄົນບໍ່ຮອດ 20 ຄົນດອກຢູ່ຫັ້ນນະ. ແຕ່ກໍມັນກໍຊິບໍ່ເໜືອບ່າກວ່າແຮງຂອງຂ້ອຍປານໃດດອກ. ກໍຊິພໍໄດ້ຢູ່ທຸກຄົນ. ມື້ວານນີ້ກະປ່ຽນໄຊລົດໃຫ້ເຂົາກະໄດ້ກຳໄລຢູ່ເນາະ. ປ່ຽນໄຊໜຶ່ງກະໄດ້ປະມານຢູ່ 10 ບາດນີ້ແຫຼະທຸກຄົນເນາະ. ແຕ່ກະຂ້ອຍບໍ່ຄ່ອຍໄດ້ຢູ່ໄປຊີ້ແຫຼະ ຂ້ອຍໄປຫາຖ່າຍຄລິບ ກະຂ້ອຍບໍ່ຄ່ອຍໄດ້ຢູ່ປ່ຽນໃຫ້ເຂົາຫັ້ນນະ. ບາງທີເຂົາໃຊ້ລົດຮົ່ວອີ່ຫຍັງມາ ຂ້ອຍກະບໍ່ໄດ້ປ່ຽນທຸກຄົນ. ມານັ່ງພີ້ກ່ອນກໍໄດ້. ຕິໂທ ໂອ້ ຜູ້ສາວນ້ອຍບຸນເພັງບໍ່ຢູ່ເນາະ ໄປໂຮງຮຽນແລ້ວ. ສະຫວັດດີຄ່ະ ສະຫວັດດີຄ່ະ. ເບິ່ງແຮວນະ ປົ່ງນະເນາະ. ເຮີ້ຍ ເບິ່ງ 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 ເອົາອັນນີ້ມາໃຫ້ກ່ອນ. ໂອ້ ໄດ້ຫຍັງເດ້ເນາະ ຄືວ່າຖົງໃຫຍ່ແທ້. ແຕ່ບໍ່ໃຫຍ່ດອກ ສ່ຳທຶນຕົວເອງນີ້ແຫຼະ. ບຸນເພັງນະມັກໂຕແຂງໆ ວ່າຊັ້ນ. ມີວຸ້ນມະພ້າວມາຕ້ອນນະ ເອົາຄົນລະຖົງເດີ. ກິນຫຼາຍຈັກໜ້ອຍພໍ່ໃຫຍ່ເກິ່ງຊິຮ້າຍ. ສາວລອຍເດ້ ເອົາ ເຈົ້າແກະໃຫ້ເພິ່ນແດ່ລະ. ມາພີ້ ມາ ບ່າວແກະໃຫ້ ມາ ບ່າວແກະໃຫ້ ບ່າວແກະໃຫ້. ເອົາແກະໃຫ້ເດີ. ເອົານີ້ ແກະໃຫ້ແລ້ວນີ້. ເອົາ ນັ່ງ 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 ນັ່ງລົງໄວ້ ຢ່າມັນເຫ່ຍໄວ້. ແມມໆໆ ບຸນເພັງມັກກະເທື່ອເດນີ້ຮະທຸກຄົນ. ໄດ້ແລ້ວບໍ່ເງິນເສຍຄ່າຢານີ້? ຍັງ. ຂ້ອຍເອົາມາໃຫ້ແຕ່ແພງດຽວນະ ຢ້ານເຈົ້າບໍ່ມີເງິນຈ່າຍ. ແພງ 10,000. ອັນນີ້ບໍ່ປາລາແຄັບ? ແມ່ນ. ຄິດວ່າບໍ່ແມ່ນແບບນີ້ ແລ້ວຂ້ອຍກໍຕົກໃຈເນາະ ເຫັນເຈົ້າແໜມມາ. ໂອ້. ມີແລ້ວບໍ່ເງິນຈ່າຍນີ້? ເບິ່ງໄປເບິ່ງ ແມ່ນບໍ່? ມັນຊິຂາຍຫຍັງບໍ່ແມ່ນ ຄັນປາລາແຄັບກະອັນນີ້ແຫຼະ ກໍໄປຊື້ຫວານນີ້ໂລດ. ຄັນບໍ່ມີເງິນຈ່າຍກໍມື້ໜ້າຈັ່ງຈ່າຍເດີ. ມື້ໜ້າແຫຼະ. ມື້ນີ້ເດ້ຊະ? ມື້ນີ້ບໍ່ມີ. ຂ້ອຍຄິດແລ້ວວ່າເຈົ້າຕ້ອງມື້ໜ້າຈັ່ງຈ່າຍ ແຕ່ກໍບໍ່ເປັນຫຍັງດອກ ມື້ໜ້າກໍມື້ໜ້າ ຜົວໄປຫາຂຽດຂາຍເນາະ ຫາໜໍ່ໄມ້ ໄປແຕ່ເຊົ້າພຸ້ນ. ບຸນເພັງໄມ່ຢູ່ຊ້ຳທຸກຄົນເອີຍ ເສຍດາຍເດ້ເນາະ. ໄປໂຮງຮຽນແລ້ວກໍດີຄືກັນ ເພິ່ນໄປໂຮງຮຽນ ກໍຊິໄດ້ນຳໄປໂຮງຮຽນພຸ້ນແຫຼະເນາະ. ແມ່ນໄປແຕ່ເຫິງແລ້ວບໍ່? ຫາກໍໄປ. ໄປກັບໃຜເລີນະ? ໄປກັບພໍ່ນ້ອຍ. ອໍ ແຊບຢູ່ບໍ່ນະ? ແຊບອີ່ຫຼີ. ຄືໝົດໄວແທ້ ເບິ່ງແດ່ບຸນມີ ມັນໝົດຊະມາ. ກິນທາງນີ້ຕິ ກິນທາງນີ້ ກິນທາງນີ້ ແມ່ມໆ ທາງນີ້. ເຮັດຢາໄດ້ເກັບໄວ້ນະຢາ. ເຮັດມັນຫັກໄດ້ຊະລອຍ ຄັນມັນໄດ້ຈີ້ຖົງເລີຍ ຕ້ອງໄດ້ກິນແນ່. ແຊບບໍ່? ໂອ້ຍ ບຸນມີເອີຍ ນີ້ກິນທາງນີ້ ກິນທາງນີ້ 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 ກິນທາງນີ້. ບໍ່ຕ້ອງໄປໃສ ໄປເມືອງນະ. ເຈົ້າຄືແຊັດໄປຊື້ຢາໃຫ້ເດີ. ຊື້ມາໄວ້ຢູ່ເຮືອນນີ້ແຫຼະ ບາງເທື່ອມີຜູ້ຢາກໄດ້ອີກ. ເຊື້ອອັນປອງນົມຄືແມວໃຫ້ເພິ່ນກິນແຫຼະ. ເບິ່ງໃນເຮືອນລາວກິນໃຫ້ມັນຖືກແນ່ນີ້ ຜີແກະທາງພີ້. ມັນໂດດອີກ ອັນນີ້ຊື້ເອົາໄວ້. ຊື້ເອົາໄວ້. ນີ້ເດ້ ກິນຫັ້ນເຕົ້ານົມ. ໂອ້ ກິນເຕົ້ານົມ ມັນບໍ່ໂດດນະ. ໂອ້ຍ ມັນກະດູດເກົ່າແຫຼະ. ບ້າ ແມ່ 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 ນັ້ນໆໆໆ ແມ່ກໍຈະກິນນີ້ ເອົາໄວ້ໃຫ້ລາວກິນຕິ ເຈົ້າກໍໄດ້ແນວດີອັນໜຶ່ງ. ເຈົ້າມີແພງລາວຊະບໍ່? ເອົາໄວ້ໃຫ້ລາວກິນແຫຼະ ເຫັນບໍ່? ໄປເອົາໄວ້ ໄປເອົານຳແມ່ ຜູ້ເບິ່ງແມ່ ນັ້ນ ໄຫ້ແລ້ວສະຫຼອຍ ຫິວມາ. ເອົາໃຫ້ລາວມາທົງຫັ້ນນະ ນຳເຈົ້າ. ປົງອາລົມ. ແຕ່ມັນກໍໄຫ້ເດ້. ໂອ້ ແມ່ກໍຍາດທ້ອງລູກກິນເລີຍ. ເອົາໃຫ້ລາວໝົດນະ. ເພິ່ນເລີຍຊິໄປຍາດລາວຖົງດຽວໜຶ່ງ ເຫັນວ່າກໍໄດ້. ເຂົາວ່າຊິເອົາມາຂາຍໄດ້ທຳອິດນະ ຂ້ອຍລືມແລ້ວເດ້. ມື້ໜ້າຈັ່ງເອົາມາຂາຍ. ນີ້ ເຮແລ້ວ. ແມ່ວ່າ ໂອ້ຍ ໃຫ້ແມ່ກິນຊະນະ. ບຸນມີເອີຍ. ຄືເຫັນຂ້ອຍເຕັ້ນເມື່ອວານ. ເຫັນນັ້ນແຫຼະ ເຫັນຢູ່ໃນຄລິບເພິ່ນນັ້ນແຫຼະເນາະ. ເຫັນໃນຄລິບເພິ່ນວ່າ ໂອ້ຍ ນາງລອຍກໍມີຮອດເຢືອສະບາຍດີຊ້ຳວ່າ FC ກໍວ່ານາງລອຍເຮັດແບບເຊີຍໆເລີຍ. ໂອ້ ຂ້ອຍວ່າສົງໄສເມົາແຫຼະ ເມົາແລ້ວບໍ່ຮູ້ຈັກທີ່ຈັກແດນເລີຍ. ເມົາກໍຕ້ອງຮູ້ສຶກນະ ຄັນຄົນມາປານນັ້ນ. ເຈົ້າຮູ້ຈັກບໍ່ ເອົາບ່າວລາວມາ? ຮູ້ແລ້ວ ເຂົາຄັນສະບາຍດີ ເຈົ້າຄືເຫັນ. ບໍ່ນະ ເຮົາທຳອິດຄືວ່າຈະຍ່າງກາຍເລີຍ ຍ່າງບົນໂຕະຫະ. ທຳອິດເຈົ້າເຕັ້ນກັບ ຍ່າງຫາຜູ້ຂ້ອຍເລີຍ ສະບາຍດີບ່າວລາວ. ຂ້ອຍ ບໍ່ເຈົ້າຫະ ຂ້ອຍຂຶ້ນເຮືອນແມ່ຢູ່ຫັ້ນ ສະບາຍດີ. ບໍ່ ຂ້ອຍກະເບິ່ງ ຂ້ອຍກະເບິ່ງໜ້ອຍດຽວໜຶ່ງດອກ ແລ້ວກະເຫັນຜົວເຈົ້າຍ່າງມາຫາບ່າວລາວ. ສະບາຍດີ ສະບາຍດີ. ບັດນີ້ໄປຫາເຈົ້າ ເຈົ້າກໍເຮັດເຊີຍໆຢູ່. ຈະເທາະຖິ້ມນະເຮີ້ຍ. ຜົວເຈົ້າກໍ ປ່ອຍໃຫ້ລາວມ່ວນ ມື້ນີ້ໃຫ້ລາວມ່ວນ. ຮອດຍາມລາວມ່ວນ ແລ້ວ ນີ້ລະຂ້ອຍໄປ. ເພິ່ນຖາມ ມີເຄີຍກິນເບຈັກເທື່ອບໍ່? ບໍ່ເຄີຍ. ມື້ວານນີ້ກິນແລ້ວຮູ້ສຶກຈັ່ງໃດ? ເມື່ອຍບໍ່? ບໍ່ເມື່ອຍ. ທຳມະດາບໍ່? ຖືວ່າຢາກິນເຈົ້າໄດ້ຊະ? ກິນແລ້ວ. ບໍ່ໄດ້ວິນຫົວເນາະ ວິນແຕ່ມື້ວານນີ້ເນາະ. ບໍ່. ມື້ນີ້ກໍຖືວ່າ ໄປຫາ ຕອນນັ້ນໄປຫາໜໍ່ໄມ້ ຂ້ອຍມາແຕ່ນາໜໍ່ໄມ້ແລ້ວຂ້ອຍວິນຫົວ ວິນຫົວ ຂ້ອຍນັ່ງເບິ່ງ ພວກເຂົາກໍບໍ່ເຫັນ. ມື້ນີ້ຫັ້ນປົກກະຕິແລ້ວເນາະ. ຖືວ່າບໍ່ວິນຫົວ ບໍ່ວິນຫາງຫຍັງເນາະ. ເພິ່ນອັນນັ້ນນະທຸກຄົນ ພິ່ນກິນເບຍຫວານີ້ ໝົດຫຼາຍປ໋ອງບໍ່? ໂອ້ຍ ເບຍສາມແກັດ ສາມແກັດ ກິນນຳກັນກັບເຂົາ. ຂ້ອຍວ່າເຈົ້າເໝົາເປັບຊີຫຼາຍກວ່າ. ອາໄກ ໂອ້ຍ ກິນຫັ້ນໃສ່ນຳກັນໝົດ. ໂອ້ຍ ຂ້ອຍບໍ່ກິນ. ເພິ່ນເອີ ໄປຊື້ມາ. ມີແມ່ນບໍ່ນ້ຳສະຕິງ? ນ້ຳສະຕິງຫັ້ນແຫຼະ. ນ້ຳສະຕິງ ນ້ຳສະຕິງ. ເຂົາມີຊື້ດອກ ຄໍລາເຈນມັນແພງ ເຂົາມີຄ່ອຍຊື້ກິນດອກ. ເຂົາບໍ່ກິນ. ພໍດີໄດ້ຕຳຫຼວດຊິຮຸບໂຫ ໂຫເຈົ້າກໍແຮ່ງເຕັກເປັນຮອດກອງຫຼອນພຸ້ນ. ເຂົາແຮ່ງຊິໃສ່ກະລັບມືໝົດທຸກຄົນແລ້ວໄປກິນນະກໍໄດ້. ມາ ໝົດທຸກຄົນ. ຜົວເຈົ້າກໍກິນນະຫວານນີ້. ບໍ່. ໂອ້ ຜົວເຈົ້າເພິ່ນເປັນຄົນດີແທ້ຫວານນີ້. ລາວໄປເມົາຕອນເລີກສະ ຄືວ່າລາວຕອນແລງເຈົ້າວ່າລາວເມົາ ຕອນຂ້ອຍມາ. ມາແຕ່ນຳແຕ່ຜູກແຂນເຮົາແລ້ວ. ເອີ ກໍກິນຄືກັນ. ນີ້ ຂ້ອຍບໍ່ເຊື່ອດອກວ່າບໍ່ກິນ. ໄປ ຈັ່ງໃດກໍຊິໄປຫາບຸນເພັງກ່ອນເດີ. ເອົາ ສະບາຍດີສາວລອຍ ໃຈຫຼາຍໆ. ສະບາຍດີ. ມື້ເລີຍເດ້ ຊິໄດ້ຈ່າຍຄ່າຢານີ້. ມື້ເລີຍນະ. ນັດມື້ນະຕິ ນັດມື້ຈ່າຍນະຕິ. ຈັ່ງຊິໄດ້ບອກອີ່ແມ່ວ່າ ເອີ ມື້ນັ້ນມື້ນີ້ເພິ່ນຊິຈ່າຍເດ້ ປະມານວ່າສອງສາມມື້. ສາມມື້. ສາມມື້ເນາະ ໂອເຄ ສາມມື້. ມື້ນີ້ວັນທີເທົ່າໃດວະ? ວັນຫຍັງ? ວັນທີ 21 ມື້ນີ້ເດີ. 22 23 24 24. ມື້ນີ້ວັນຫຍັງ? ວັນທີ 21. ວັນຄານ. ວັນຄານ. ໂອເຄ FC ເປັນພະຍານຊ່ອຍຂ້ອຍເດີ ສີ່ມື້ແລ້ວ. ຄັນລາວຈ່າຍກ່ອນສີ່ມື້ກະຖືວ່າໂອເຄນະ ແຕ່ວ່າຖ້າລາວບໍ່ຈ່າຍຮອດສີ່ມື້ກະຖືວ່າບໍ່ໄດ້ເຮົາມາຫາລາວນະ ຖືວ່າລາວຂີ້ໂຕະເຮົານະ. ເອົາ ດຽວໄປຫາບຸນເພັງກ່ອນທຸກຄົນ ຫຼານນ້ອຍໄປໂຮງຮຽນແລ້ວມື້ນີ້. ໄປແລ້ວ ກິນນັ້ນຕຳປາແດກມື້ເຊົ້າ. ຕຳປາແດກ. ໂອ້ຍ ຊິມີຂອງກິນແທ້ບໍ່? ໄດ້ລາວອັນນັ້ນບໍ່? ບໍ່ໄດ້ຖືເຂົ້າຊ້ຳ. ຕອນເພນລະມາກິນເຂົ້າພີ້. ອ້າວ ຊິເອົາເງິນເຈົ້າ. ເອົາເງິນຄ່າຫຍັງແຫຼະ? ຄ່າຢາຫັ້ນແຫຼະ. ເອົ້າ ເທື່ອວ່າຊິຕິດໜີ້ກໍຕິດເລີຍແຫຼະ. ບໍ່ ບໍ່ຕິດໜີ້. ຕິດເລີຍແຫຼະ ເປັນຫຍັງ? ຈ່າຍ. ມື້ແລງກໍຊິເຮົາມາຢູ່. ບໍ່. ມື້ແລງຈັ່ງເຮີກໍໄດ້. ໃຫ້ມື້ນີ້ແຫຼະ. ເອົ້າ ຕິດໜີ້ກໍຊິເປັນຫຍັງ? ບໍ່ມີເງິນກໍຕິດ ຍາກຫຍັງ? ເອົາ ມື້ແລງຈັ່ງເຮີກໍໄດ້ສະຫຼອຍ.